ສະບາຍດີສາວນຽງ. ສະບາຍດີ. ໂດຍ ສາວນຽງເຮັດຫຍັງ? ຕຳເຂົ້າ. ຕຳເຂົ້າເນາະ. ວ່າແນວໃດ ເມື່ອຍບໍ່? ເມື່ອຍເນາະ. ໂອ້ ເບິ່ງທຸກຄົນ ອັນນີ້ຄືວ່າສາວນຽງດຳລົງຊີວິດຕຳເຂົ້າໄດ້ທຸກຄົນ ເພື່ອຊິໄດ້ກິນເຂົ້າ ມັນບໍ່ໄດ້ງ່າຍນີ້ເບິ່ງ. ໂອ້ຍ ເກັ່ງຫຼາຍ ກະດອກ ຈົນບໍ່ມີຄຳຊິເວົ້າທຸກຄົນ ເຂດບ້ານນີ້ເນາະ. ເອົາທຸກຄົນ ຕອນນີ້ບ່າວເພັດກໍໄດ້ເຫັນສາວໂສດສາວຊິງບ້ານນອກບ້ານປ່າດຳລົງຊີວິດ ຖືວ່າສາວນຽງດຳລົງຊີວິດຕຳເຂົ້າ ເພື່ອຊິໄດ້ກິນເຂົ້າ ມັນບໍ່ໄດ້ງ່າຍເດ້ທຸກຄົນ. ສະບາຍດີສາວນຽງ. ສະບາຍດີ. ໂດຍ ສາວນຽງເຮັດຫຍັງ? ຕຳເຂົ້າ. ຕຳເຂົ້າເນາະ. ວ່າແນວໃດ ເມື່ອຍບໍ່? ເມື່ອຍເນາະ. ໂອ້ ເບິ່ງທຸກຄົນ ອັນນີ້ຄືວ່າສາວນຽງດຳລົງຊີວິດຕຳເຂົ້າໄດ້ທຸກຄົນ ເພື່ອຊິໄດ້ກິນເຂົ້າ ມັນບໍ່ໄດ້ງ່າຍນີ້ເບິ່ງ. ໂອ້ຍ ເກັ່ງຫຼາຍ ກະດອກ ຈົນບໍ່ມີຄຳຊິເວົ້າທຸກຄົນ ເຂດບ້ານນີ້ເນາະ. ນີ້ຄືວ່າສາວນຽງດຳລົງຊີວິດທຸກຄົນ ຊ່ວຍອີ່ພໍ່ອີ່ແມ່ ມັນບໍ່ໄດ້ງ່າຍເດ້ ເພື່ອຊິໄດ້ກິນເຂົ້າທຸກຄົນ. ດຳລົງຊີວິດບ້ານນອກບ້ານນາ ບ້ານປ່າບ້ານດົງ ເຂດຊົນນະບົດ ຊົນເຜົ່າມັງກອງບຣູບ້ານເຮົາທຸກຄົນ. ໂອ້ຍ ເກັ່ງຫຼາຍສາວນຽງ ຕຳເຂົ້າເກັ່ງທຸກຄົນ ຝ່າຟືນກໍເກັ່ງ ເຮັດວຽກກໍເກັ່ງ. ໂອ້ ສຸດຍອດ ຈົນໝົດຄຳຊິເວົ້າ. ໃຜມັກນີ້ຄືວ່າບຸນວາສະໜາແທ້ເດ້ທຸກຄົນ. ແນວໃດ ຊິຜັດເຂົ້າແລ້ວບໍ່? ແມ່ນ. ຍັງບໍ່ແລ້ວ ຫຼືວ່າແລ້ວເລີຍຕອນນີ້? ແລ້ວ. ແລ້ວແລ້ວເນາະ. ປາ ທຸກຄົນ ສາວນຽງຕຳເຂົ້າໄວແທ້. ຕອນນີ້ກຳລັງຊິຜັດເຂົ້າເນາະ. ແມ່ນ. ນີ້ແຫຼະທຸກຄົນ ຄືວ່າຊາວລາວບ້ານເຮົາດຳລົງຊີວິດຕຳເຂົ້າ ມັນບໍ່ໄດ້ງ່າຍເນາະທຸກຄົນເນາະ. ຕອນນີ້ກໍຊິແລ້ວແລ້ວທຸກຄົນ ຜັດເຂົ້ານີ້ກໍແລ້ວເລີຍທຸກຄົນ. ສຸດຍອດ ສາວນຽງນີ້ກໍຜັດເຂົ້າເກັ່ງຫຼາຍເນາະ. ເກັ່ງຫຼາຍທຸກຄົນ ສາວນຽງຜັດເຂົ້າ ຕ້ອງມີຄຳຊິເວົ້າແລ້ວເນາະ. ດຳລົງຊີວິດຕຳເຂົ້າມື້ນີ້ ຊາວເຂດບ້ານປ່າບ້ານດົງທຸກຄົນ ຊາວໂສດຊາວຊິງ ຊາວສວຍບ້ານປ່າບ້ານເຮົາ. ໂອ້ຍ ສຸດຍອດຫຼາຍ. ອັນນີ້ແມ່ນຫຍັງນ້ອງ? ອະລຶ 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 ພາສາລາວເອີ້ນວ່າຫ້ຳເນາະ. ແມ່ນ. ໂອ້ ຄືວ່າພາສາມັງກອງ ພາສາບຣູມັງກອງບ້ານເຮົາວ່າອະລຶເນາະ. ແມ່ນ. ໂອ້ ທຸກຄົນ ເອົາ ສູ້ໆ ສຸດຍອດຫຼາຍ ຊາວລາວບ້ານເຮົາ. ຕອນນີ້ກໍແລ້ວເນາະ ຕຳເຂົ້າເນາະ. ແມ່ນ. ຈະເປັນເຮືອນສາວນຽງທຸກຄົນ. ນີ້ບ່າວເພັດກໍມາຢາມມາຢ້ຽມສາວນຽງຄືເກົ່າເນາະທຸກຄົນ. ອັນນີ້ເປັນຄັນໄດເຮືອນສາວນຽງ. ໂອ້ ສາວນຽງກໍເປັນຄົນທຸດຄົນຊິງ ຄົນດຸຄົນໝັ່ນ ຂະຫຍັນຂຽນ ດຳລົງຊີວິດ ຕຳເຂົ້າເພື່ອຊິໄດ້ກິນ ມັນບໍ່ໄດ້ງ່າຍທຸກຄົນ. ຢູ່ບ້ານນອກບ້ານນາ ບ້ານປ່າບ້ານດົງຊົນນະບົດເນາະ ຊົນເຜົ່າເມືອງກອງ ບຣູບ້ານເຮົາ. ບ່າວເພັດກໍເບິດຄຳຊິເວົ້າເລີຍທຸກຄົນ. ປ້າ ສຸດຍອດ ສຸດຍອດ ສາວເຂດບ້ານນີ້. ເບິ່ງ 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 ເຈົ້າໃສ່ຫຍັງຢູ່ຫັ້ນນະ? ຢູ່ກະຕ່ານີ້ ອັນນີ້ຫ້ຳເນາະ. ແມ່ນ. ຢູ່ນີ້ເດ້ ຄືວ່າເຂົ້າສານທຸກຄົນ ນີ້ ໂອ້ ຍັງນ້ອຍເນາະ. ແມ່ນ. ຄືວ່າສາວນຽງກໍບໍ່ມີເຂົ້າກິນແລ້ວທຸກຄົນ ມື້ແລງນີ້. ໂອ້ ສຸດຍອດຫຼາຍ ດຳລົງຊີວິດບ້ານເຮົາ. ນີ້ແຫຼະທຸກຄົນ ເພິ່ນເບິດຄຳຊິເວົ້າເລີຍເນາະ. ເຫັນບໍ່? ແລ້ວຕຳເຂົ້າ ສາວນຽງຊິໄປໃສຕໍ່ບັດນີ້? ບໍ່ໄດ້ໄປໃສ. ໂອ້ ນັ່ງເມື່ອຍເນາະ. ແມ່ນ. ໂອ້ ທຸກຄົນ ຕອນນີ້ລ້າງມືລ້າງຕີນ. ກິນເຂົ້າແລ້ວລະບໍ່? ກິນແລ້ວ. ກິນແລ້ວ ສະເພາະຕຳເຂົ້າແຫ້ງເນາະ. ໂອ້ ເຫັນບໍ່ທຸກຄົນ ຊາວລາວບ້ານເຮົາ ໂອ້ ສຸດຍອດແທ້ ສຸດຍອດວ່າ. ບ່າວເພັດເວົ້າບໍ່ທຳມະດາເລີຍທຸກຄົນ ສາວນຽງ ປ້າ ສຸດຍອດ. ເປັນແນວໃດສາວນຽງຢູ່ນີ້? ເມື່ອຍ. ເມື່ອຍ. ແມ່ນ. ໂອ້ ເມື່ອຍແປວ່າຫຍັງ? ພາສາບ້ານເຮົາເອີ້ນວ່າຫຍັງ? ອ້ຽວ. ອ້ຽວ ທຸກຄົນ. ປ້າ ສຸດຍອດ ສາວນຽງເມື່ອຍລະອ້ຽວເນາະ. ອັນນີ້ຄືວ່າພາສາລາວເຜົ່າມັງກອງແດ່ທຸກຄົນ ແລ້ວກະພາສາລາວແດ່ ເວົ້າພ້ອມກັນໄປດ້ວຍນະຄັບ. ອັນນີ້ຈະເປັນສາວອານຽງຄົນສວຍ. ປ້າ ໃຜມັກກະຕິດຕໍ່ໄດ້ເລີຍເນາະ. ແມ່ນ. ຄຸຍໄດ້ເນາະ. ຄຸຍໄດ້. ອາຍຸ 30 ປີກໍເອົາເນາະ. ເອົາ. ປ້າ ທຸກຄົນ ສຸດຍອດຫຼາຍສາວອານຽງນີ້ ເປັນເບິດຄຳຊິເວົ້າເລີຍເດ້. ນີ້ທຸກຄົນ ເຮືອນສາວອານຽງນີ້ມັນມີຫຼາຍແບບຫຼາຍຢ່າງ. ອັນນີ້ກໍຈະເປັນກະຕ່າເຂົາເຮັດສານເອົາໄວ້ເພື່ອເຮົາເອົາໄວ້ເຄື່ອງຂອງ ບໍ່ວ່າຈະເປັນອາຫານ ບໍ່ວ່າຢູ່ນີ້ ບໍ່ວ່າຈະເປັນບ່ວງທຸກຄົນນີ້ ເຫັນບໍ່? ປ້າ ບໍ່ວ່າຈະເປັນບ່ວງເປັນຫຍັງກັບດອກກັບໄຜ່ນີ້ ເຫັນບໍ່? ໝາກສະຫຼອກໝາກສາລີ ມີຫຼາຍແມ່ນແນວຫຼາຍຢ່າງທຸກຄົນເອີຍ. ນີ້ຈະເປັນຖົງຢາງແດ່. ໂອ້ ສຸດຍອດ ເຮົາສານເອົາໄວ້ແບບນີ້ແຫຼະ ເຮົາຢູ່ບ້ານນອກບ້ານນາເນາະ ບ້ານປ່າບ້ານດົງທຸກຄົນ. ອັນນີ້ກໍຈະເປັນກະຕ່ານ້ອຍທຸກຄົນເນາະ. ໝາກສະຫຼອກໝາກສາລີ ເຮືອນສາວນຽງກໍຫຼາຍໆໜຶ່ງທຸກຄົນນີ້ເບິ່ງ ມີຫຼາຍແບບຫຼາຍຢ່າງເລີຍ. ອັນນີ້ກໍຈະເປັນໝາກພ້າວ ໂອ້ ມີຫຼາຍທຸກຄົນ ສາວນຽງເນາະ. ເບິ່ງຢູ່ໃນກະຕ່ານີ້ມີໝາກແປບ ໝາກປອບ ມີໝາກບອນແດ່. ໂອ້ ທຸກຄົນ ເບິດຄຳຊິເວົ້າເລີຍ. ເປັນແກ້ວເຫຼົ້າບອກເຫຼົ້າເບຍທຸກຄົນ. ໂອ້ ບໍ່ທຳມະດາ ຢອກໆເນາະ ຢອກສາວນຽງ. ເປັນແນວໃດຖານະຊ່ວງນີ້ ມີແຟນແລ້ວບໍ່? ບໍ່ມີ. ບໍ່ມີຄືເກົ່າ. ແມ່ນ. ໂອ້ ທຸກຄົນ ຫຼືວ່າສາວນຽງຍັງບໍ່ທັນເຈີຄົນທີ່ຢາກໄດ້ເນາະ. ແມ່ນ. ປ້າ ທຸກຄົນ ເອົ້າ ອີ່ຕົນເພິ່ນຢາກໄດ້ແຮງບໍ່ຜົວນະ? ຢາກໄດ້. ໂອ້ ຄັນວ່າມີຄົນຊິຈີບ ຈີບໄດ້ບໍ່? ຈີບໄດ້. ທຸກຄົນ ຈີບໄດ້ແທ້ ແນວໃດກໍໄດ້ວ່າເນາະ ວ່າຊັ້ນເນາະ. ແມ່ນ. ໂອ້ ຄົນງາມ ແນວໃດກໍໄດ້ທຸກຄົນ. ສາວນຽງກໍເກັ່ງເດ້ ຝາຟືນກໍເກັ່ງ ຕຳເຂົ້າກໍເກັ່ງ ມີກ້າມພ້ອມເນາະ ຢູ່ໃນໂຕນີ້. ປ້າ ທຸກຄົນ ສຸດຍອດ ຍິ້ມກໍຫວານທຸກຄົນ ສາວລາວບ້ານເຮົາ. ແຕ່ວ່າສາວນຽງກະເປັນຄົນດຸຄົນໝັ່ນຄົນເກັ່ງທຸກຄົນ ເປັນຄົນຂະຫຍັນຂຽນ ດຳລົງຊີວິດແບບໃດກໍເປັນເນາະ. ບໍ່ວ່າຈະເປັນຕັກນ້ຳ ບໍ່ວ່າຈະວ່າເປັນຕັກນ້ຳ ຫຼືວ່າການດຳລົງຊີວິດ ຝາຟືນ ຕຳເຂົ້າ ຕັກນ້ຳຕ່າງໆທຸກຄົນ ຫຼືວ່າໜຶ້ງເຂົ້າ. ຕອນນີ້ສາວນຽງຍັງບໍ່ທັນໜຶ້ງເຂົ້າເນາະ. ແມ່ນ. ຈັກໂມງຈັ່ງໜຶ້ງເຂົ້າໄດ້? 4 ໂມງ. 4 ໂມງ. ປ້າ ທຸກຄົນ ຕອນນີ້ໜຶ້ງບໍ່ໄດ້ເນາະ. ແມ່ນ. ຍັງບໍ່ຮອດ 4 ໂມງ. ຈັກໂມງຕອນນີ້? 2 ໂມງ. 2 ໂມງທຸກຄົນ. ປາ ຄັນໜຶ້ງຕອນນີ້ເປັນແນວໃດ? ກິນເຂົ້າບໍ່ແຊບ ເຂົ້າມັນແຂງ. ຄືວ່າມັນຕ້ອງມີເວລາເນາະ ເຮົາເຮັດວຽກເນາະ ສາວນຽງເນາະ. ໂອ້ ທຸກຄົນ ສາວນຽງເປັນຫຍັງຄືບໍ່ໄປເຮັດວຽກເຮັດງານຢູ່ເມືອງຄືເຂົາ? ບໍ່ຢາກ. ບໍ່ຢາກ. ແມ່ນ. ບໍ່ຢາກເພາະຫຍັງ? ຄິດຮອດບ້ານ. ແມ່ນ. ໂອ້ ໝາຍຄວາມວ່າເຮົາໄປດົນ ແບບວ່າໄປເຮັດວຽກເຮັດງານຢູ່ເມືອງຢູ່ບ້ານ ຮຸ່ງເຮືອງຈະເລີນຄືເຂົາ ແບບຄິດຮອດພໍ່ແມ່ເນາະ. ແມ່ນ. ໂອ້ ແບບວ່າ ຄືວ່າຄວາມຄິດສາວນຽງນີ້ດີຫຼາຍເນາະ. ແມ່ນ. ແບບວ່າເຮົາໄປຈາກບ້ານມາໄກ ໂອ້ໂຫ ຢູ່ບາງທີເຮົາມີ ບໍ່ມີ ມັນບໍ່ກ່ຽວເນາະ. ແມ່ນ. ແບບວ່າເຮົາກະເຄີຍຢູ່ບ້ານນອກບ້ານນາ ບ້ານປ່າບ້ານດົງ ເຄີຍດຳລົງຊີວິດຊ່ວຍອີ່ພໍ່ອີ່ແມ່ ທຳມາຫາກິນ ບໍ່ວ່າຈະເປັນຝ່າຟືນ ໜຶ້ງເຂົ້າ ຕຳເຂົ້າເນາະ. ແມ່ນ. ຕັກນ້ຳ ເຮົາກະຄິດຮອດຫຼາຍ ດີແລ້ວ ແຕ່ວ່າເຮົາກະມີແຕ່ຕັ້ງໃຈເຮັດວຽກ ໜຶ່ງສອງມາກະຕ້ອງການຄົນທີ່ເຂົ້າໃຈຊີວິດ ແລະ ຢາກມາເປັນຄູ່ຊີວິດນຳກັນເນາະ. ແມ່ນ. ໂອ້ ສາວນຽງກະເປັນຄົນທີ່ຄິດ ຄົນໜຶ່ງທີ່ຄິດໄດ້ແບບ ໃຈທີ່ແບບບໍ່ຢາກໄປໃສເລີຍພີ່ນ້ອງ ບໍ່ມີກະອົດ ສາວນຽງ ບໍ່ມີກະອົດເອົາທຸກຄົນ ບໍ່ວ່າຈະເປັນຄົນມີຫຼືບໍ່ມີ ກະຫຼາຍໆຄົນກະເຫັນແລ້ວສະພາບນ້ອງທຸກຄົນ ສົງສານຫຼາຍ ຍ້ອນວ່າເຮົາເກີດມາແບບໃດ ເຮົາກະໃຊ້ຊີວິດແບບນັ້ນເນາະນ້ອງເນາະ. ແມ່ນ. ເຮົາເລືອກເກີດບໍ່ໄດ້ ແຕ່ວ່າດີແລ້ວນ້ອງເປັນຄົນດີ ຄົນດຸຄົນໝັ່ນ ຖ້າມີເວລາ ເຖິງເວລາສຳຄັນ ມີຢູ່ດອກ ບ່າວໄທ ບ່າວລາວ ຊິມາຂໍນ້ອງ ເປັນຄົນດີແທ້ເນາະ. ແມ່ນວ່ານ້ອງເຂົ້າໃຈຊີວິດຕົວເອງ ນ້ອງກະຢາກຄິດຢາກໄປຄືກັນບໍ່ ແບບວ່າ ຫຼືວ່າບໍ່ຢາກຄິດເລີຍ? ຢາກ. ຢາກເນາະ ແຕ່ວ່າມັນໄປບໍ່ໄດ້ເນາະ. ແມ່ນ. ພໍ່ແມ່ກະເລີ່ມເຖົ້າເນາະ. ແມ່ນ. ແລ້ວນ້ອງມີອ້າຍບໍ່? ບໍ່ມີ. ບໍ່ມີ. ໂອ້ ມີແຕ່ເອື້ອຍ. ມີແຕ່ເອື້ອຍ. ແມ່ນ. ແລ້ວເອື້ອຍເອົາຜົວແລ້ວຍັງ? ເອົາຜົວແລ້ວ. ເອົາຜົວແລ້ວ ວ່າຊັ້ນຄືແບບຜູ້ສາວໃຫຍ່ໃນເຮືອນນ້ອງມີແຕ່ນ້ອງແລ້ວເນາະ. ແມ່ນ. ໂອ້ ທຸກຄົນ ສົມພໍແລະນ້ອງບໍ່ໄດ້ໄປໃສເນາະ. ແມ່ນ. ບໍ່ໄດ້ໄປຫາເງິນຄຳຄືເຂົາທຸກຄົນ ຈັ່ງໃດກະອົດເອົາເດີ ເປັນຄົນດີ ນີ້ແຫຼະຄືວ່າສາວນຽງເວົ້າແລ້ວກະຢາກໄຫ້ຈັກໜ້ອຍທຸກຄົນ ຢອກນ້ອງແດ່ທຸກຄົນ. ຖ້າມີຜູ້ໃຫຍ່ໃຈດີ ບໍ່ວ່າຈະເປັນຝັ່ງໄທຝັ່ງລາວ ເປັນກຳລັງໃຈ ຫຼືວ່າຊິໃຫ້ເລັກໆນ້ອຍໆ ເງິນຄຳ ຊື້ບັດຊື້ເບີ ສາວນຽງກະຢາກໄດ້ບໍ່? ຢາກໄດ້. ຢາກໄດ້ເນາະ. ອໍ ທຸກຄົນ ເອົາ ຖ້າໃຜເປັນຄົນໃຈດີໃຈບຸນ ທີ່ຕົນນ້ອງສົງສານຫຼາຍ ເພິ່ນບໍ່ມີບໍ່ເລີຍ ຢູ່ເຮືອນຊານບ້ານນອກບ້ານນາ ບ້ານປ່າບ້ານດົງ ບໍ່ໄດ້ໄປເຮັດວຽກເຮັດງານທຸກຄົນ ກະຊ່ວຍນ້ອງໄດ້ທຸກຄົນເນາະ ເພາະວ່າຊ່ວຍເທົ່າທີ່ເຮົາຊ່ວຍໄດ້ ຄືວ່າເພັດກະຢາກຊ່ວຍຢູ່ ແຕ່ວ່າໜຶ່ງມາກະບໍ່ມີເງິນຄຳຄືເກົ່າ ກະຄືກັນ ສອງກະຍັງບໍ່ທັນຜ່ານທຸກຄົນເນາະ ກະເລີຍແບບຖ່າຍຕົນສົງສານນ້ອງ ໃຫ້ຜູ້ໃຫຍ່ໃຈດີໄດ້ເຫັນໄດ້ຮູ້ວ່າ ຊາວເຂດບ້ານນອກບ້ານນາ ບ້ານປ່າບ້ານດົງ ດຸໝັ່ນຂະຫຍັນພຽນສ່ຳໃດ ເປັນຄົນດີສ່ຳໃດທຸກຄົນ. ຕອນນີ້ກະໄດ້ເຫັນສາວນຽງເປັນຄົນດີແລ້ວ ແຕ່ຖ້າມີຜູ້ໃດໃຈດີ ຜູ້ໃຫຍ່ໃຈດີ ກະສາມາດຊ່ວຍນ້ອງໄດ້ ຫຼືວ່າຢາກໄປຊ່ວຍນ້ອງຢູ່ບ້ານເອງກະໄດ້ເນາະ ສາມາດຕິດຕໍ່ບ່າວເພັດເລີຍເນາະ. ເອົາ ບ່າວເພັດກະມີແຕ່ຂອບອົກຂອບໃຈນ້ອງຫຼາຍໆທຸກຄົນ ມື້ນີ້ມາຢ້ຽມມາຢາມ ບໍ່ມີຫຍັງຫຼາຍດອກທຸກຄົນ ຂອບໃຈທີ່ນ້ອງເປີດໂອກາດ ແລະ ໃຫ້ຖ່າຍທຸກໆເວລາທີ່ອ້າຍມາຖ່າຍ ມາຢ້ຽມມາຢາມ. ເອົາ ຄລິບນີ້ກະປະມານນີ້ແຫຼະ ດຽວບ່າວເພັດກະຊິຂໍປິດຄລິບກ່ອນທຸກຄົນ ບາຍບາຍ FC ແດ່ ບາຍບາຍ ມື້ໜ້າພົບກັນໃໝ່ເນາະ. ໂດຍ. ເອົາ ທຸກຄົນ ຫຼັງຈາກບ່າວເພັດໄດ້ຖ່າຍສາວນຽງແລ້ວເນາະ ບ່າວເພັດກະເປັນຕາສົງສານລາວທີ່ສຸດເລີຍ ແຕ່ບໍ່ມີເງິນຄຳຄືເກົ່າຊິໃຫ້ເນາະ. ບ່າວເພັດກະມີແຕ່ໄດ້ຖ່າຍເປັນກຳລັງໃຈໃຫ້ທຸກຄົນໄດ້ເຫັນເນາະ. ເອົາ ຄລິບນີ້ບ່າວເພັດຂໍປິດຄລິບກ່ອນເດີ ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມຄລິບນີ້ອອກໄປ ໃຜໄດ້ເຫັນຄລິບນີ້ແລ້ວ ຮັບຊົມຮັບຟັງແຕ່ຕົ້ນຈົນຈົບເນາະ ເພື່ອບ່າວເພັດເຮັດຄລິບຕໍ່ໄປທຸກຄົນ. ບາຍບາຍ ພົບກັນໃໝ່ຄລິບໜ້າ.